ເມືອຊັ້ນວັດດີ ເມືອຊີ້ວັດເຈົ້າ ຜູ້ແປກເກົ້າພັນລ້ານ ໂອ້ ພີ່ເຂົ້າໄປແລ້ວ ພີ່ມາແລ້ວ ເອົາເອົາມາເດີ ເອົາເບິ່ງດູ ຄົນເອີຍ ນຳເຖົ້າແກ່ ເຖົ້າແກ່ ພໍ່ແມ່ເອົາຫາເພິ່ນກໍມານຳຫານ້ອງ ສາວຝາຍມັດເຂັນ ຂອບໃຈອາຈານໄຊຄຳ ແລ້ວກໍພ້ອມໂດຍຄູອາຈານ ພໍ່ປະຖົມ ພ້ອມໂດຍຄູອາຈານເໝິດທຸກທ່ານ ຕະຫຼອດຮອດພໍ່ແມ່ປະຊາຊົນເຮົາເນາະ ຈົ່ງມີສຸຂະພາບເຂັ້ມແຂງ ໝັ້ນຍືນເນາະ ຈົ່ງປະສົບຜົນສຳເລັດໃນໜ້າທີ່ການ ຂໍຂອບໃຈ. ຕໍ່ໄປກໍມອບໃຫ້ ມອບພອນສືບຕໍ່ເນາະ ຂໍເຊີນ. ນີ້ແມ່ນພິທີບາສີສູ່ຂວັນ ທາງໂຮງຮຽນ ມ.ປາຍ ມ.ສ ນາຕາກ ແລ້ວກະມີໂຮງຮຽນປະຖົມບ້ານນາຕາກນຳເດີ. ເອົາ ຂໍອະນຸຍາດເນາະ ກ່ອນອື່ນກະຂໍຮຽນທ່ານນາຍບ້ານເນາະ ນາຕາກ ແລ້ວກະຮຽນທາງເຖົ້າແກ່ໃນເມືອງ ທາງບ້ານເນາະ ທຸກສ່ວນເນາະ ຊຶ່ງຂ້າພະເຈົ້າຕາງໜ້າທາງຄູອາຈານເນາະ ສອງໂຮງຮຽນເນາະ ມື້ນີ້ກະມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ທາງການຈັດຕັ້ງ ກໍຄືເຖົ້າແກ່ໃນໂຮງ ທີ່ໄດ້ບໍ່ໃຫ້ປະຮີດຄອງໝອງເສົ້າເນາະ ຂອງຊາວບ້ານ ເຂົາໄດ້ພ້ອມກັນມາບາສີຄູອາຈານພວກເຮົາເນາະ ໃນການປະຕິບັດໜ້າທີ່ວຽກງານຢູ່ບ້ານພວກເຮົາເນາະ ເວົ້າສະເພາະກັບປີໜຶ່ງຜ່ານມາແຫຼະເນາະ ທີ່ເຖົ້າແກ່ໃນໂຮງເຫັນໄດ້ຄວາມສຳຄັນເນາະ ຂອງວຽກງານພວກເຮົາຫັ້ນ ແລ້ວອີກອັນໜຶ່ງກໍເປັນໃຫ້ຄວາມກຳລັງໃຈແກ່ພະນັກງານຄູອາຈານເຂົາໃນການປະຕິບັດໜ້າທີ່ໃນຊຸມປີຕໍ່ໜ້ານີ້ເນາະ ຊຸມປີຕໍ່ໜ້ານີ້ກໍເພື່ອເປັນການຜູກແໜ້ນຂອງສາມັກຄີ ແລະວ່າອົງການຈັດຕັ້ງບ້ານທຸກທ່ານເນາະ ກັບຄູອາຈານຂອງເຮົາຫັ້ນເນາະ. ສະນັ້ນໃນໂອກາດອັນດີນີ້ເນາະ ທາງໂຮງຮຽນຂອງເຮົາກໍບໍ່ມີຫຍັງ ຂໍສະແດງຄວາມຂອບອົກຂອບໃຈ ແລະກໍອວຍພອນອັນປະເສີດຫັ້ນແຫຼະເນາະ ມາຍັງອຳນາດປົກຄອງບ້ານ ເຖົ້າແກ່ໃນໂຮງ ທຸກພາກສ່ວນ ຕະຫຼອດຄູອາຈານນີ້ເນາະ ທີ່ເຂົ້າຮ່ວມພິທີໃນມື້ນີ້ ຂໍໃຫ້ທຸກພາກສ່ວນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ແລ້ວກໍຕະຫຼອດປີໃໝ່ນີ້ໃຫ້ມີໂຊກມີໄຊເບິດທຸກຄົນເນາະ. ເອົາ ຂໍຂອບໃຈ ມອບໃຫ້ແກ່ຂອງພອນເນາະ ຮຽນຄະນະອຳນວຍການໂຮງຮຽນເນາະ ພ້ອມດ້ວຍຄູອາຈານແຕ່ລະທ່ານເນາະ ທຸກໆໜ້າທີ່ທີ່ນັບຖື ຕໍ່ໄປນີ້ອາດຊິໄດ້ກ່າວເຂົ້າວຽກທີ່ວ່າບາສີສູ່ຂວັນ ປີເກົ່າໄປແລ້ວ ປີໃໝ່ກໍເຂົ້າມາເນາະ ທາງເຖົ້າທາງແກ່ ທາງພໍ່ທາງແມ່ກໍບໍ່ໄດ້ລະຮີດຄອງ ບໍ່ໄດ້ລະຂອງເສົ້າ ຂໍອວຍພອນໃສ່ໃຫ້ແກ່ພວກລູກພວກຫຼານ ສະເພາະປີໃໝ່ຕໍ່ໄປນີ້ກໍຂໍພັດທະນາຢູ່ຊຸມກິນເຢັນ ມີແຕ່ໂຊກແຕ່ໄຊເບິດທຸກທ່ານພ້ອມ. ເນາະ ອັນນີ້ກໍເມືອຊັ້ນວັດດີ ເມືອຊີ້ວັດເຈົ້າ ຜູ້ແປກເກົ້າພັນລ້ານ ໂອ້ ພີ່ເຂົ້າໄປແລ້ວ ພີ່ມາແລ້ວ ເອົາເອົາມາເດີ ທັງພໍ່ທັງແມ່ ທັງອົງການຈັດຕັ້ງບ້ານ ພ້ອມດ້ວຍເຖົ້າແກ່ຍິງຊາຍນ້ອຍໃຫຍ່ ຂໍກຸຫຼາບບາສີ ຕາມປີຕາມເດືອນ ບໍ່ໄດ້ຮີດຄອງບໍ່ໄດ້ໝອງເສົ້າ ໂອ້ ຂໍຍົກໂຊກໃຫ້ເຮົາທຸກຄົນ ເຮົາຂ້າພະເຈົ້າ ມີພະນະຂອງເຮົາ ພວກທ່ານມີແຕ່ຄວາມສຸກຄວາມຈະເລີນ ຢູ່ວຽງກິນພຽງ ຢູ່ຊຸມກິນເຢັນ ໂອ້ ເດີ ພີ່ນ້ອງບ້ານເມືອງໃຫ້ຜູ້ມາຕາກິນຕໍ່ໄປໜ້າ ສາທຸ ສາທຸ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ສາທຸ ສັກເກ ວັນເດ ຈະໂລເກ ເກ ວິສາຂາ ຕະຕະເຕ ຈັນຕານິເຕ ວິມາເນ ເຕເຕ ລະເຕ ຈະການິ ຕະທຸວັນນະປະລະເນ ເຕ ສະລະເກ ເຕ ພູມມາ ເຕ ນັນທຸ ເຕວະຕາ ຍະຄະ ຄັນທະພະນາ ຕິຕັນທາ ສັນຕິເຕ ຍະມຸນີວະ ອະລະວະຈະນັງ ສາທາໂກ ເມ ສຸນັນຕຸ ທຳມະສະວະນະກາໂລ ອາຍັງ ພະທັນຕາ ທຳມະສະວະນະກາໂລ ອາຍັງ ພະທັນຕາ ທຳມະສະວະນະກາໂລ ອາຍັງ ພະທັນຕາ ສັບພະເທວະຕາ ໂລກັສສະ ລະທະນະກາໂລມະ ສາທຸ ສາທຸ ກະມາຂໍໂອກາດອັນເຊີນເທວະດາເຈົ້າໃຫ້ສະເດັດລົງມາສະຫຼາທີ່ນີ້ ຜູ້ຂ້າທັງຫຼາຍຈະທຳບາສີສູ່ຂວັນໃຫ້ແກ່ພະອາຈານ ເອົາໃສ່ ສຽງດັງໄປຢູ່ບໍ່ກ້າມາ ເຊິ່ງເປັນລາສີ ເປັນລາວຜູ້ປີ 2025 ເດີນທາງພະສຸລິຍາ ເຮືອນໃຫຍ່ໂອສຸລາສີ ເປັນວັນພຸດເດືອນຫ້າ ແຖມມາອອກຄຳແຕ່ດີງາມ ຕຳຕຳນານໂບຮານເກົ່າໄວ້ ເພິ່ນເລືອກໄວ້ກໍວ່າມື້ນີ້ແມ່ນວັນດີ ເປັນວັນສຸກອັນຍິ່ງໃຫຍ່ ມາພຸດທະໂຕມາຍາກິ ຂໍໃຫ້ພວກທ່ານມີໄຊຊະນະ ພາແພ້ຂ້າເສິກສັດຕູ ທັງໂພຍໄພພະຍາໄທ ຂໍໃຫ້ເລັກດີໄພ ໄຊໂຍ ໄຊຍະພູພະວັງ ໄຊຍະມັງຄະລັງ ມັນຍືນ ມັນຍືນ ຈະຂໍຂ້າພະເຈົ້າ ທ່ານເຈົ້າລູກຫຼານມາ ໂອ້ ປີເກົ່າໄປແລ້ວ ປີໃໝ່ແກ້ວກໍອອກມາເຖິງແລ້ວ ກໍຂໍໃຫ້ພວກລູກຫຼານມາ ຢູ່ນຳເຮືອນນຳກິນ ເຮົາໄປຢູ່ ອັນໃຫ້ຍັງການ ເຮົາໄປຢູ່ກັນນາຢ່າງດຽວ ໄດ້ໄປຫຼິ້ນນຳປູ່ຈັງຂານ ຍ່າຈັງຂານມາແລ້ວ ກໍໃຫ້ມາທຸກເຈົ້າພ້ອມຢູ່ນຳຕົນນຳໂຕນຳເຮືອນນຳກິນ ໃຫ້ມີແຕ່ສຸກໃຈໃສ ຊື້ໄດ້ຂາຍໝານ ຖືກເລກຖືກຫວຍ ພັດທະນາ ອາຍຸວັນໂນສຸຂັງພະລັງ ເທີ້ນ. ນີ້ຈະແມ່ນການໂຮງຮຽນ ມສ ບ້ານນາຕາກ. ເບິ່ງດູ ຄວັນເອີຍ ນຳເຖົ້າແກ່ ເຖົ້າແກ່ ພໍ່ແມ່ເອົາຫາເພິ່ນກໍມານຳຫານ້ອງ ສາວຝາຍມັດເຂັນ. ມີພະນັກງານບຳນານຂອງນ້ອງກາຂໍ ຍາຍສາຍສວຍເຂົ້າມາມອບທີ່ພວກເຮົາທີ່ ຂອງທີ່ເຂົ້າສູ່ຄວາມເປັນ ພະນັກງານບຳນານທາງປະຖົມ ທາງມັດທະຍົມເຮົາມາກ່ອນນີ້ ເອົາເຊີນນະ. ຄວັນເອີຍ ເຈົ້ານັ້ນໄປແກ່ນເຖົ້ານາເຈົ້ານາ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ຊະຍັນໂຕ ໂພທິຍາ ມູເລ ສັກກາຍານັງ ສຸປະທະກິນັງ ກາຍະກຳມັງ ວາຈາກຳມັງ ປະທະກິນັງ ປະທະກິນັງ ມະໂນກຳມັງ ປະນິທິເຕ ປະທະກິນາ ປະທະກິນານິ ກັດຕະວານະ ນະລະພັນຕະເຕ ປະທະກິເນ ອະພິວາທະນະສີລິສະ ນິດຈັງ ວຸດທາປັນຈະວິໂນ ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ.